ທີ່ 72 ດອນ ເພາະວ່າເປັນອໍເດີທີ່ໝັ້ນໃຈໃນການ. ສະບາຍດີເບິດທຸກຄົນເນາະ, ມື້ນີ້ດຽວຂ້ອຍຈະມາແຊເຖິງແນວທາງເນາະ ໃນການວິເຄາະຂອງເຮົາເນາະ ເຖິງຈຸດເຂົ້າໃນມື້ນີ້. ເຊິ່ງໃນການເທຣດ ໃນການອອກອໍເດີເນາະ ແຕ່ລະລັອດທີ່ເຮົາຈະອອກໄປເນາະ ເຮົາຕ້ອງເບິ່ງຈຸດເຂົ້າໃຫ້ມັນດີ. ເຊິ່ງໃນອໍເດີນີ້ເນາະ ຂ້ອຍໄດ້ຕັດສິນໃຈອອກຢູ່ທີ່ 72 ດອນ ເພາະວ່າເປັນອໍເດີທີ່ໃຈໃນການເທຣດຝັ່ງຊື້ນີ້ຫຼາຍພໍສົມຄວນເນາະ ເພາະວ່າທຳກຳໄລໄດ້ສູງ ຖືວ່າມີກຳໄລເຕີບໂຕເລີຍເນາະ. ໃນການທີ່ເຮົາຈະສາມາດສ້າງກຳໄລໄດ້ ແນ່ນອນເຮົາຕ້ອງໄດ້ສຶກສາສາກ່ອນເນາະ. ເຊິ່ງໃນການເທຣດເນາະ ຂ້ອຍຈະຢ້ຳວ່າທຸກໆການລົງທຶນເນາະ ລ້ວນແລ້ວແຕ່ມີຄວາມສ່ຽງ. ສະນັ້ນ ຫາກວ່າທຸກຄົນສຶກສາເນາະ ເຂົ້າໃຈເຖິງຈຸດເຂົ້າ ຄວາມສ່ຽງອາດຈະນ້ອຍລົງ. ດຽວເຮົາມາເບິ່ງໃນອໍເດີນີ້ໄປນຳກັນຕໍ່ເນາະ. ເຊິ່ງໃນການເທຣດໃນອໍເດີນີ້ ຍັງຕັດສິນໃຈທີ່ຈະອອກຝັ່ງເຊລໃນອໍເດີ 42 ຫຼຽນເນາະ. ເພາະໃນໂຊນນີ້ຂ້ອຍສັງເກດເຫັນວ່າຕະຫຼາດໃນແນວໂນ້ມຂອງໂຊນນີ້ມັນຈະບໍ່ສາມາດທີ່ຈະເປັນສະຫຼັບໄດ້ຕໍ່ເນາະ ເນື່ອງຈາກວ່າຈຸດນີ້ມັນໃກ້ກັບເສັ້ນ Bollinger Band ນີ້ຫຼາຍ ແລະ ບວກກັບແນວໂນ້ມທີ່ມັນຈະພະຍາຍາມລົງມາຫາເນາະ ໂຊນເນາະ ທີ່ເປັນຄ່າສະເລ່ຍ ຫຼື ແນວຮັບຈາກຈຸດນີ້ ຄ່ອນຂ້າງວ່າຈະຫຼາຍກ່ອນເນາະ. ສະນັ້ນການອອກອໍເດີຂ້ອຍເລືອກທີ່ຈະອອກຝັ່ງຂາຍ ແລະ ຂ້ອຍເຊື່ອວ່າວິນເຣດມັນຈະສູງ. ເຫັນບໍ່? ໃນການເທຣດທີ່ຂ້ອຍໄດ້ແຊໄປເມື່ອຕະກີ້ ສອງຈຸດເຂົ້າເທຣດ ໃຫ້ທຸກຄົນນີ້ໄປສຶກສາເບິ່ງເນາະ ເຖິງຈຸດເຂົ້ານີ້ໃຫ້ມັນດີເນາະ. ເຊິ່ງໃນ ນະ ປັດຈຸບັນນີ້ເຮົາວິນມາຢູ່ສີ່ອໍເດີເນາະ ແຕ່ຍັງມີພອດຕິດລົບຢູ່ເນາະ. ດຽວເຮົາຈະໄປຕໍ່ເນາະ. ເຊິ່ງໃນການເທຣດໃນຈຸດນີ້ ເຖິງຈະມາແຊເຖິງຈຸດເຂົ້າເນາະ ເບິ່ງເຮົາຕິດລົບໄປຢູ່ 130 ເນາະ. ເຊິ່ງອໍເດີນີ້ຂ້ອຍໄປຢູ່ 170 ດອນ ໃນການອອກອໍເດີລັອດນີ້ ຖືວ່າເປັນລັອດທີ່ຄ່ອນຂ້າງວ່າຫຼາຍເນາະ ແລະ ເປັນຈຸດທີ່ໝັ້ນໃຈອີກຈຸດໜຶ່ງເນາະ ທີ່ເຫັນວ່າມັນສ້າງກຳໄລໄດ້ ແລະ ສາມາດແກ້ພອດຕິດລົບຂອງຂ້ອຍ 130 ນີ້ໄດ້ຄືກັນເນາະ. ຂ້ອຍເລີຍກ້າໝັ້ນໃຈອອກ 170 ຫຼຽນໃນຈຸດນີ້ໃຫ້ທຸກຄົນໄດ້ເບິ່ງເນາະ. ສຳລັບຄົນໃດທີ່ໄດ້ເຂົ້າມາຕິດຕາມໃນຊ່ອງແດງຊ່ອງນີ້ໄດ້ເນາະ ກະຝາກທຸກຄົນກົດຕິດຕາມເນາະ ຫຼື ແຊໄປໃຫ້ທຸກຄົນໄດ້ເຂົ້າມາສຶກສາເບິ່ງນຳກັນໄດ້ເນາະ. ເຊິ່ງຈະມີຄລິບວິດີໂອທີ່ແຊໃຫ້ກັບບົດຮຽນ Bollinger Band ນີ້ມາຝາກໃຫ້ທຸກຄົນໃນແຕ່ລະອາທິດເນາະ ໃນການສ່ອງເນາະ ຫຼື ໃນການເທຣດໃນທາງ Binary Option ເຊິ່ງຈະເທຣດ ແລະ ມາແຊໃຫ້ໃນຊ່ອງແດງຂອງຂ້ອຍເນາະ ທີ່ຈະໃຫ້ທຸກຄົນໄດ້ເບິ່ງເນາະ. ເຊິ່ງຂ້ອຍສາມາດແກ້ພອດຕິດລົບຂອງຂ້ອຍໄດ້ ກັບປັດຈຸບັນນີ້ກັບມາມີກຳໄລຢູ່ 31 ດອນ ຖືວ່າມັນດີທີ່ສຸດໃນການທີ່ເຮົາຕິດລົບໄປຫຼັກ 200 ແລ້ວເຮົາສາມາດແກ້ພອດມັນໄດ້ເນາະ. ເຊິ່ງໃນຄລິບວິດີໂອນີ້ ຂ້ອຍຢາກໃຫ້ທຸກຄົນເຂົ້າມາຕິດຕາມ ແລະ ກະມາເບິ່ງເຖິງຈຸດເຂົ້າເທຣດໃນການໃຊ້ Bollinger Band ເນາະ. ເຊິ່ງຂ້ອຍຈະແນະນຳອີກຫົວຂໍ້ສຸດທ້າຍໃນການເທຣດ ໃຫ້ທຸກຄົນໄດ້ເບິ່ງເຖິງຈຸດເຂົ້າເທຣດທີ່ຈະທຳກຳໄລ ຄືບໍລິເວນໂຊນທີ່ເປັນຖານແນວຮັບແບບນີ້ ແລະ ໂຊນທີ່ຕະຫຼາດມີການຕັດກັບເສັ້ນສີສົ້ມ. ເມື່ອໃດທີ່ຕະຫຼາດມັນຫຼິ້ນຢູ່ໃນກອບທີ່ເປັນຖານແນວຕ້ານ, ເຮົາສາມາດທີ່ຈະເທຣດຕາມໂຊນນີ້ໄປ ແລະ ຕ້ອງຕາມແນວໂນ້ມຕະຫຼາດໄປນຳ, ບໍ່ຄວນທີ່ຈະສວນເນາະ. ໂຕນີ້ຈະເປັນເຖິງການເຂົ້າເທຣດຂອງເຮົາໃນທຸກໆຂໍ້ໃນການໃຊ້ເນາະ. ເຊິ່ງດຽວເຮົາຈະມາຕໍ່ກັນອີກເນາະ, ໄດ້ອີກປະມານ 50 ດອນ ເຮົາກໍຈະໄດ້ຢຸດ ເພາະວ່າເຮົາແກ້ພອດຈາກ 200 ມາສາມາດມີກຳໄລເນາະ. ເຊິ່ງເຮົາຈະໄດ້ໄປອີກປະມານ 25 ດອນ ເຮົາກໍຈະສາມາດທີ່ມີພອດການລົງທຶນທີ່ສູງເຖິງ 50 ດອນເນາະ. ໂຕນີ້ກໍຈະໄດ້ຢຸດໃນການເທຣດ ຫາກກໍລະນີທີ່ເຮົາໄດ້ເນາະ. ກໍລະນີທີ່ເຮົາເສຍ ເຮົາຈະໄດ້ເດີນກັນໄປຕໍ່ ແລະ ອໍເດີນີ້ຂ້ອຍຄ່ອນຂ້າງວ່າໝັ້ນໃຈວ່າສາມາດປິດເປັນແທ່ງຂຽວນີ້ຫຼາຍກ່ອນເນາະ. ເພາະວ່າໃນແນວໂນ້ມໂຊນນີ້ມັນຫຼິ້ນຢູ່ໃນກອບທີ່ມັນເປັນຖານແນວຕ້ານ ເຖິງຈຸດເຂົ້າຂອງ Bollinger Band ເຮົາສ່ວນຫຼາຍ ຫາກວ່າມັນຍັງຫຼິ້ນໃນໂຊນນີ້ ເຮົາຈະສາມາດຊື້ໃນໂຊນນີ້ໄດ້ເນາະ ເພາະວ່າກອບນີ້ຍັງຄ່ອນຂ້າງວ່າແຮງຂາຍນ້ອຍຫຼາຍເນາະ ໃນການທຳກຳໄລເນາະ. ຖືວ່າເປັນໄປຕາມເນາະ ທີ່ເຮົາໄດ້ວິເຄາະ. ນະປັດຈຸບັນກໍຖືວ່າໄດ້ຕາມເປົ້າຢູ່ທີ່ 55 ດອນ. ເຮົາວິນມາຢູ່ສອງ ສີ່ ຫົກອໍເດີຕິດ ກໍເປັນອໍເດີຫຼັກລ້ານເນາະ ຫຼັກ 3 ລ້ານທີ່ຂ້ອຍເທຣດໄປ. ເພາະວ່າຫຍັງຂ້ອຍຈຶ່ງໂອເວີເທຣດຮອດປານນີ້? ເພາະວ່າໃນການເຮົາເທຣດເນາະ ເປັນຈຸດໝັ້ນໃຈ ແລະ ອີກຢ່າງໜຶ່ງຂ້ອຍສາມາດທີ່ຈະແກ້ພອດຕິດລົບທີ່ຂ້ອຍເທຣດມາຊ່ວງເຊົ້າໄດ້ ຕິດລົບມາເກືອບ 300 ເນາະ. ະ ສາມາດເກມມາໄດ້ ແລ້ວກະມີກຳໄລຢູ່ລ້ານປາຍ ຖືວ່າດີທີ່ສຸດ. ສຳລັບຄົນໃດທີ່ໄດ້ເຂົ້າມາຕິດຕາມຊ່ອງແດງ ຝາກກົດໄລ ແລະ ກົດຕິດຕາມໄປນຳກັນເດີ້ ດຽວຈະມາແຊແນວທາງໃໝ່ໆໃຫ້ແຕ່ລະອາທິດ. ພົບກັນໃນຄລິບວິດີໂອໜ້າເດີ້ທຸກຄົນເດີ້.